ສະຫາຍ ອາດສະພັງທອງ ສີພັນດອນ ເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ ເຄື່ອນໄຫວຊຸກຍູ້ວຽກງານຢູ່ຕາແສງຊ້າງມີໄຊ ແລະ ຕິດຕາມຊຸກຍູ້ການຜະລິດ. ວັນທີ 24 ເມສາ 2026 ສະຫາຍ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ ພ້ອມຄະນະ ລົງເຄື່ອນໄຫວຕິດຕາມຊຸກຍູ້ວຽກງານຢູ່ຕາແສງຊ້າງມີໄຊ ເມືອງໄຊທານີ ນະຄອນຫຼວງວຽງຈັນ, ຖືກຕ້ອນຮັບໂດຍທ່ານ ວຽງຄຳ ສີຫາໂຄດ ເລຂາຄະນະບໍລິຫານງານພັກເມືອງໄຊທານີ, ມີປະທານຄະນະນຳປົກຄອງເມືອງ, ຄະນະປົກຄອງຕາແສງຊ້າງມີໄຊ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນໂອກາດດັ່ງກ່າວ, ທ່ານ ຈັນສີ ສີລາວົງ ປະທານຄະນະປົກຄອງຕາແສງຊ້າງມີໄຊ ໄດ້ລາຍງານສະພາບລວມໂດຍຫຍໍ້, ລວມທັງຂໍ້ສະດວກ ແລະ ຂໍ້ຫຍຸ້ງຍາກ ໃນການເຄື່ອນໄຫວວຽກງານຕາແສງຊ້າງມີໄຊ ໃນໄລຍະ 3 ເດືອນຜ່ານມາ ໃຫ້ສະຫາຍເລຂາພັກນະຄອນຫຼວງວຽງຈັນ ພ້ອມຄະນະຊາບ, ເພື່ອເປັນຂໍ້ມູນໃຫ້ແຕ່ລະພາກສ່ວນນຳໄປຮ່ວມກັນແກ້ໄຂໃນວຽກງານຕາແສງຂອງນະຄອນຫຼວງວຽງຈັນຕໍ່ໜ້າ, ໂດຍສະເພາະການແບ່ງຂັ້ນຄຸ້ມຄອງກັນລະຫວ່າງບ້ານກັບຕາແສງໃຫ້ຖືກຕ້ອງສອດຄ່ອງຍິ່ງຂຶ້ນ. ສຳລັບການເຄື່ອນໄຫວວຽກງານ 3 ເດືອນຜ່ານມາ, ໄດ້ໃຫ້ບໍລິການພໍ່ແມ່ປະຊາຊົນຜ່ານລະບົບປະຕູດຽວ, ມີບັນດາເອກະສານທັງໝົດ 2,433 ສະບັບ, ສາມາດເກັບຄ່າບໍລິການໄດ້ 160,985,000 ກີບ. ພ້ອມນີ້ຍັງສະເໜີແລກປ່ຽນຖອດຖອນບົດຮຽນກັບບັນດາພາກສ່ວນກ່ຽວຂ້ອງ ໃນການແກ້ໄຂບັນຫາກ່ຽວກັບການບໍລິການພໍ່ແມ່ປະຊາຊົນ ໃນວຽກງານທີ່ຕິດພັນກັບພື້ນຖານໂຄງລ່າງຕາແສງ, ເປັນຕົ້ນ ບັນຫາຄວາມຫຍຸ້ງຍາກໃນການບໍລິການເຊັນເອກະສານໃຫ້ປະຊາຊົນ, ຍັງພົບບັນຫາໄລຍະທາງໄກ, ສ່ວນຫຼາຍບ້ານເປັນທາງດິນແດງ, ທາງບໍ່ດີ. ພາຫະນະບໍລິການສັງຄົມ, ລົດເມ, ສາຍທາງຫຼັກຍັງບໍ່ມີລົດເມເຂົ້າມາໃຫ້ບໍລິການຮອດຕາແສງ, ເຊິ່ງໄລຍະຜ່ານມາມີບໍລິສັດລົດເມໄດ້ລົງມາສຳຫຼວດເສັ້ນທາງ, ແຕ່ຍັງບໍ່ທັນຈັດຕັ້ງປະຕິບັດ. ສະເໜີໃຫ້ມີງົບປະມານສ້າງສະໂມສອນຂອງຕາແສງ, ເພາະເວລາມີປະຊຸມຍັງພົບຄວາມຫຍຸ້ງຍາກ ແລະ ບັນຫາຄວາມຈຳເປັນດ້ານພື້ນຖານໂຄງລ່າງອື່ນໆ. ໃນໂອກາດນີ້, ສະຫາຍ ອາດສະພັງທອງ ສີພັນດອນ ໄດ້ໂອ້ລົມສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະນຳເມືອງໄຊທານີ ທີ່ໄດ້ເອົາໃຈໃສ່, ຕິດຕາມ, ຊຸກຍູ້ວຽກງານສ້າງຕາແສງໄລຍະຜ່ານມາ. ພ້ອມນີ້ຍັງໄດ້ໃຫ້ທິດຊີ້ນຳ ແລະ ເນັ້ນໃຫ້ເອົາໃຈໃສ່ວຽກງານການສ້າງຕາແສງຊ້າງມີໄຊໃຫ້ເຂັ້ມແຂງຂຶ້ນ, ໂດຍສະເພາະການແກ້ໄຂບັນຫາທີ່ຍັງຄົງຄ້າງຕາມການສະເໜີຂອງຄະນະປົກຄອງຕາແສງ. ໃຫ້ສືບຕໍ່ເອົາໃຈໃສ່ເຮັດວຽກງານການເມືອງແນວຄິດໃຫ້ພະນັກງານ, ສະມາຊິກພັກ ໃນການນຳພາວຽກງານຢູ່ຂັ້ນຕາແສງໃຫ້ໜັກແໜ້ນ, ເຂັ້ມແຂງເພີ່ມຂຶ້ນ. ເອົາໃຈໃສ່ວຽກງານການບໍລິການ, ໃນວຽກອັນໃດບໍ່ທັນເຂັ້ມແຂງ, ແມ່ນໃຫ້ສະເໜີສາຍຕັ້ງລົງມາແນະນຳ, ນຳພາຊຸກຍູ້ຕົວຈິງ, ໃຫ້ມີການຕິດຕາມ, ຊຸກຍູ້ຢູ່ຂັ້ນຊຸມຊົນຢ່າງເປັນປົກກະຕິຕໍ່ເນື່ອງ. ສືບຕໍ່ລົງໄປເຮັດວຽກງານການເມືອງແນວຄິດກັບຄະນະໜ່ວຍພັກ ແລະ ການຈັດຕັ້ງບ້ານຂັ້ນຊຸມຊົນ ໃຫ້ມີການເຄື່ອນໄຫວຢ່າງແຂງແຮງ, ໃຫ້ກຳນົດໜ້າວຽກຢ່າງຊັດເຈນ, ວຽກອັນໃດຄວນມອບໃຫ້ຂັ້ນບ້ານ, ຊຸມຊົນ, ອັນໃດຄວນມອບໃຫ້ຕາແສງ, ກຳນົດຢ່າງລະອຽດ, ວຽກອັນໃດຂຶ້ນກັບສາຍຕັ້ງຄວນຮັກສາ ເພື່ອສ້າງຄວາມເຂັ້ມແຂງໃຫ້ທ້ອງຖິ່ນເທື່ອລະກ້າວ. ໃນໂອກາດລົງຊຸກຍູ້ວຽກງານຢູ່ຕາແສງຊ້າງມີໄຊ, ສະຫາຍ ອາດສະພັງທອງ ສີພັນດອນ ຍັງໄດ້ສືບຕໍ່ລົງຕິດຕາມຊຸມການຜະລິດຢູ່ບໍລິສັດທະເວຄົບວົງຈອນ ແລະ ຜະລິດຕະພັນລາວຈຳກັດ ທີ່ຕັ້ງຢູ່ຕາແສງຊ້າງມີໄຊ, ເມືອງໄຊທານີຕື່ມອີກ.